ບາງທີຄວາມສຸກອາດຈະບໍ່ແມ່ນຄວາມຫຼູຫຼາ, ແຕ່ເປັນຄວາມທຳມະດາທີ່ລຽບງ່າຍ. ຢ່າໄປໃຫ້ຄ່າກັບຄວາມສົມບູນແບບຈົນເກີນໄປ, ຈົນລືມຄວາມສຸກຈາກສິ່ງໃກ້ໆໂຕ. ຄວາມຈິງແລ້ວຄວາມສຸກກໍຢູ່ໃນນີ້, ຢູ່ໃກ້ຈົນເຮົາແນມບໍ່ເຫັນ. ຕອນທີ່ເຮົາເອົາແຕ່ໄຂວ່ຄວ້າຫາມັນ, ກັບຮູ້ສຶກວ່າທາງຂ້າງໜ້າມັນມືດມົນ ແລະ ຄວາມສຸກກໍຍິ່ງໄກອອກໄປ. ກັບມາຢູ່ກັບປັດຈຸບັນ, ຫັນມາແນມເບິ່ງຄົນໃກ້ໂຕ, ກັບມາໃສ່ໃຈສິ່ງທີ່ເຮົາມີ, ພັດທະນາສິ່ງທີ່ເຮົາເປັນ ແລະ ຕັ້ງໃຈເຮັດປັດຈຸບັນໃນຕອນນີ້ໃຫ້ມັນດີກວ່າເມື່ອວານທີ່ເຄີຍເປັນ. ຄວາມສຸກມັນຄືຄວາມພໍໃຈ, ມັນຄືມື້ທີ່ໃຈເຮົາເບີກບານ. ລອງປ່ອຍຜ່ານ ແລະ ໃຫ້ອະໄພກັບຄວາມຜິດພາດຜູ້ອື່ນງ່າຍໆ. ຢ່າຖືສາຫາຄວາມ. ການຈັບດີຜູ້ອື່ນກໍບໍ່ໄດ້ໝາຍຄວາມວ່າເຮົາເປັນຄົນດີ, ແຕ່ຢ່າງໜ້ອຍໆ ມັນກໍເຮັດໃຫ້ໃຈເຮົາເບົາຂຶ້ນ. ໃນໂລກນີ້ມີຄົນ 7,000 ລ້ານຄົນ, ຕ່າງຄົນຕ່າງຄວາມຄິດ ແລະ ພວກເຮົາທຸກຄົນກໍຈຳເປັນຕ້ອງຢູ່ຮ່ວມກັນ. ຫາກເຮົາບໍ່ຍືດຫຍຸ່ນ, ບໍ່ກັບມາປັບທີ່ໂຕເຮົາ, ຈະຖືໄປໃຫ້ໜັກອີກດົນປານໃດຈຶ່ງຈະປ່ອຍວາງ?